ສານລາຍຄ້າຍກັບຫົວຊ້າງເນາະ, ໃຊ້ຕອກຕັ້ງ 27 ເສັ້ນ, ຕອກສານ 13 ເສັ້ນ. ຖືວ່າເຮົາໃຊ້ຕອກສານໜ້ອຍດຽວ. ເລີ່ມຕົ້ນເສັ້ນທີໜຶ່ງນີ້ ເຮົາເອົາເຄິ່ງກາງ ຈຸດໃຈກາງຫັ້ນຂຶ້ນໜຶ່ງເສັ້ນ. ອັນນີ້ສານເສັ້ນທີສອງ ຂ້າມຫ້າ ຍົກສີ່ ຂ້າມເກົ້າ ຍົກສີ່ ແລ້ວກໍຂ້າມຫ້າ. ໝາຍຄວາມວ່າຂ້າມຫ້າຍົກສີ່ ຂ້າມເກົ້າຍົກສີ່ ແລະ ຂ້າມຫ້າ. ອັນນີ້ເປັນເສັ້ນທີສອງເນາະ. ບາດນີ້ເສັ້ນທີສາມ ເສັ້ນທີສາມ ຂ້າມສີ່ຍົກສອງ ຂ້າມສອງຍົກສອງ ຂ້າມສາມຍົກໜຶ່ງ ຂ້າມສາມຍົກສອງ ຂ້າມສອງຍົກສອງ ແລະ ຂ້າມສີ່. ບາດນີ້ເສັ້ນທີສີ່ ຂ້າມສາມຍົກສອງ ຂ້າມສອງຍົກສອງ ຂ້າມສາມຍົກສາມ ຂ້າມສາມຍົກສອງ ຂ້າມສອງຍົກສອງ ແລະ ຂ້າມສາມ. ເສັ້ນທີຫ້າ ຂ້າມສອງຍົກສາມ ຂ້າມຫົກຍົກສອງ ຂ້າມໜຶ່ງຍົກສອງ ຂ້າມຫົກຍົກສາມ ຂ້າມສອງ. ນີ້ເຮົາປິ່ນດ້ານເນາະ. ປິ່ນດ້ານຂອງເສັ້ນຕອກນີ້. ເສັ້ນທີຫ້າແລ້ວແລ້ວ, ບາດນີ້ເສັ້ນທີຫົກ ບາດນີ້ ເສັ້ນທີຫົກນີ້ ຂ້າມໜຶ່ງຍົກຫ້າ ຂ້າມສີ່ຍົກສອງ ຂ້າມສາມຍົກສອງ ຂ້າມສີ່ຍົກຫ້າ ແລະ ຂ້າມໜຶ່ງ. ເຮົາກໍຈັດແປງເຂົ້າເນາະ, ມັນບໍ່ແຈບ ມາຈັດເຂົ້າເນາະ. ບັດນີ້ເສັ້ນທີເຈັດ, ເສັ້ນທີເຈັດນີ້ແມ່ນເສັ້ນເຄິ່ງກາງມັນເນາະ, ເຄິ່ງຄືຂອງມັນ. ຍົກສາມຂ້າມສອງ, ຍົກຫົກຂ້າມສອງ, ຍົກໜຶ່ງຂ້າມສອງ, ຍົກຫົກຂ້າມສອງ, ແລະ ຍົກສາມ. ອັນນີ້ເປັນເສັ້ນເຄິ່ງກາງເນາະ ເສັ້ນເຄິ່ງກາງ. ຖ້າເຮົາສານຄືນຫຼັງ ມັນກໍຈະອອກມາແບບດຽວກັນ. ອັນນີ້ເສັ້ນທີແປດ ຂ້າມໜຶ່ງ ຍົກຫ້າ. ຂ້າມສີ່ ຍົກສອງ. ຂ້າມສາມ ຍົກສອງ. ຂ້າມສີ່ ຍົກຫ້າ ແລະ ຂ້າມໜຶ່ງ. ເສັ້ນທີເກົ້າ ຂ້າມສອງ ຍົກສາມ. ຂ້າມຫົກ ຍົກສອງ. ຂ້າມໜຶ່ງ ຍົກສອງ. ຂ້າມຫົກ ຍົກສາມ ແລະ ຂ້າມສອງ. ເສັ້ນທີ 10 ຂ້າມສາມ ຍົກສອງ. ຂ້າມສອງ ຍົກສອງ. ຂ້າມສາມ ຍົກສາມ. ຂ້າມສາມ ຍົກສອງ. ຂ້າມສອງ ຍົກສອງ ແລະ ຂ້າມສາມ. ເສັ້ນທີ 11 ຂ້າມສີ່ ຍົກສອງ. ຂ້າມສອງ ຍົກສອງ. ຂ້າມສາມ ຍົກໜຶ່ງ. ຂ້າມສາມ ຍົກສອງ. ຂ້າມສອງ ຍົກສອງ. ຂ້າມສີ່. ເສັ້ນທີ 12 ຂ້າມຫ້າ ຍົກສີ່. ຂ້າມເກົ້າ ຍົກສີ່. ຂ້າມຫ້າ. ເສັ້ນທີ 13 ຍົກໜຶ່ງເຄິ່ງກາງເນາະ, ໝາຍຄວາມວ່າຂ້າມ 13 ແລ້ວມາຍົກໜຶ່ງ ແລ້ວກໍຂ້າມ 13, ຍົກໜຶ່ງເຄິ່ງກາງກໍວ່າໄດ້ເນາະ. ນີ້ 13 ເສັ້ນ ແລ້ວເຮົາກໍມາຈັດແປງ ຈະເຫັນລາຍຂອງມັນອອກມາ ກໍຄ້າຍຄືກັບລາຍຫົວຊ້າງນີ້ເນາະ. ອັນນີ້ເຮົາຢາກສານອີກກໍໄດ້ເດີ ເຮົາຢາກສານອີກ. ອັນສົ້ນມັນນີ້ເຮົາເອົາອອກກ່ອນເນາະ. ນີ້ ຖ້າເຮົາສານອີກ 13 ເສັ້ນກໍຈະໄດ້ຮູບແບບເກົ່ານີ້. ນີ້ເນາະ ເຮົາສານເທື່ອທີໜຶ່ງນີ້ 13 ເສັ້ນ. ຖ້າເປັນນີ້ແລ້ວກໍເປັນເລີຍເນາະ, ສານຕໍ່ໄປກໍເປັນອີກ. ຖ້າເຮົາຢາກສານໃຫ້ມັນເປັນແຜ່ນໃຫຍ່ ໃຫ້ມັນໜາກວ່ານີ້ ເຮົາກໍສານອີກ 13 ເສັ້ນສ່ຳເກົ່າເນາະ. ນີ້ສ່ຳເກົ່າ ແລ້ວມັນກໍອອກມາໄດ້ປະມານນີ້. ການຍົກການຂ້າມຄືເກົ່າເນາະ. ນີ້ເສັ້ນສຸດທ້າຍ. ສານເຂົ້າໄປ. ນີ້ເຮົາຢາກໄດ້ຫຼາຍຮູບ ເຮົາກໍສານຫຼາຍເທື່ອ. ນີ້ເຮົາສານສອງເທື່ອເນາະ ຈະໄດ້ລາຍມັນອອກມາປະມານນີ້. ນີ້ຢ່າລືມຝຶກຫັດສານ ຜູ້ໃດສົນໃຈສານໄດ້ເນາະ ລາຍສວຍໆງາມໆ. ຂອບໃຈເດີທີ່ຮັບຊົມ. ນີ້ລາຍງາມໆແບບນີ້ພີ່ນ້ອງ.